ອີຫຍັງກໍໄດ້ ໃຫ້ມັນແລ້ວ ແລ້ວກະ ຊິລົງເທື່ອດຽວນີ້ແຫຼະ ເພາະວ່າເຮົາກະລົງໄປ ເຮົາກະແບບວ່າພີ່ນ້ອງກະບໍ່ມີແລ້ວ ກໍຄືພີ່ນ້ອງເຫັນນີ້ແຫຼະ ທາງກັບພີ່ນ້ອງ ພຸ້ນ ທາງລູກສາວກະບໍ່ຢາກ ຢາກຂີ່ ອຸ້ມກໍບໍ່ຢາກ. ເອົາ ເປີດຄລິບເປີດພາບມາມື້ນີ້ກະ ມາພົບມາພໍ້ກັບບ່າວບຸນຄົງຄືເກົ່າພີ່ນ້ອງ. ຕອນນີ້ກະຢູ່ທີ່ ຫ້ອງເນາະ ຫ້ອງເຊົ່າ ບ້ານພັກບ້ານເຊົ່ານີ້ແຫຼະພີ່ນ້ອງເອີຍ ຢູ່ທີ່ ພັກຜ່ອນຢູ່ນີ້ກ່ອນເນາະ ເພາະວ່າມື້ອື່ນເຊົ້າກະ ຍັງບໍ່ມີລົດພີ່ນ້ອງ ກະປະມານຢູ່ 10 ໂມງນີ້ແຫຼະເນາະ. ຈັກໂມງລົດມາ? ປາໂທ້ ປະມານ3 ໂມງອີກພີ່ນ້ອງ ຈຶ່ງມີລົດ. ປາ ດຶກ ເພາະວ່າບໍ່ມີລົດແຖວນີ້ ມີແຕ່ຄັນດຽວແລ່ນເນາະ. ເອົາ ກ່ອນອື່ນກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງຄືເກົ່າເນາະ. ພຸ້ນ ລູກກະຫຼິ້ນຕະຫຼອດ ເອະ ເອະ ຕະຫຼອດພີ່ນ້ອງເອີຍ. ພຸ້ນ ເອົາ ສະບາຍດີ ເອົາ ສະບາຍດີປ້າລຸງເລີຍ ເອົາ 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 ສະບາຍດີປ້າລຸງລູກ ໄປ ເອົາ. ເອົານີ້ແຫຼະ ສູ້ໆນີ້ແຫຼະ ເມຍເອີຍ ເຮັດແນວໃດ ມັນກະຄືວ່າແຫຼະ ການເຈັບຕາຍນີ້ມັນເປັນຂອງ ທຳມະຊາດຢູ່ແລ້ວເນາະ. ບໍ່ມີໃຜດອກຢາກເປັນ ແຕ່ວ່າມັນເປັນແລ້ວ ເຮົາກໍຕ້ອງກັ້ນໃຈ ເພິ່ນທີ່ໄປແລ້ວກໍໃຫ້ສູ່ສຸຄະຕິ ຂໍໃຫ້ ຂຶ້ນສະຫວັນຊັ້ນຟ້າເນາະ. ເຮົາຜູ້ ຍັງຢູ່ກໍຂໍໃຫ້ ຢູ່ດີມີແຮງນີ້ແຫຼະ ທີ່ຕ້ອງສູ້ເຮົານີ້ແຫຼະ ເຮົາຕ້ອງສູ້ໆ ເພາະວ່າມື້ອື່ນເຮົາກະຊິເດີນທາງໄປພຸ້ນ ແລ້ວກະຊິ ເວົ້າໝົດແບບວ່າມີແຕ່ສອງຄົນ ອ້າຍນ້ອງ ເພິ່ນກະຢາກເພິ່ງອ້າຍ ແຕ່ອ້າຍກະເສຍຈາກໄປແລ້ວ ກະມີແຕ່ວ່າເພິ່ງ ຜົວນີ້ແຫຼະ ບ່າວບຸນຄົງນີ້ແຫຼະ. ບ່າວບຸນຄົງກະຄືວ່ານີ້ແຫຼະ ກະຊິ ຊິເຮັດດີທີ່ສຸດນີ້ແຫຼະ ຮັກແພງກະຊ່ຳ ຊ່ຳລູກເນາະ. ກະນ້ອງໄວກະຄືດຽວ ເພິ່ນກະ ຈຳເປັນຊິໄດ້ຢູ່ນຳບ່າວບຸນຄົງນີ້ແຫຼະ ເພາະວ່າຢູ່ພຸ້ນກະພໍ່ລາວກະມີຢູ່ ແຕ່ວ່າພໍ່ລາວກະ ເຂົ້າຊິກິນກະບໍ່ມີ ຕາມ ເບິ່ງ ທາງນ້ອງດາວເພິ່ນວ່າ ແມ່ນບໍ່ລະ? ລາວກະລ້ຽງລູກນ້ອຍແດ່. ເອົ້າ ເບິ່ງ ພຸ້ນ ເບິ່ງ ຫຼິ້ນຕະຫຼອດ ລູກສາວກະໄດ້. ນາງ ນາງ ປິ່ນມາພີ້ແດ່ນາງ ໃຫ້ປ້າລຸງເບິ່ງແດ່ລູກ ໄວ. ເອົ້າ ເພິ່ນບໍ່ໄດ້ສໍ້ ບໍ່ໄດ້ຊົນ ຂີ່ລົດກະແບບນີ້ແຫຼະ. ເອົ້າ ເອົ້າ ສະບາຍດີປ້າລຸງກ່ອນແຫຼະ. ເອົ້າ ຕະໄຕ ຕະໄຕຢູ່ ເອົ້າ ເອົ້າ ນອນ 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 ເອີ ນອນເລີຍ ນອນເລີຍ ຈຳ ນອນເລີຍ ຈຳ ເອົ້າ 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 ເອົ້າ. ວ່າແລ້ວ ຈັກໂມງເພິ່ນໄປອັນນະ ສົ່ງສະການລຸງ ມື້ເຊົ້ານີ້? ແມ່ນ9 ໂມງ 10 ໂມງ ຂ້ອຍກໍບໍ່ຮູ້ຄືກັນ. ໂດຍ ບໍ່ໄດ້ຖາມເຂົາ. ເມືອກໍເມືອຊື່ໆນີ້ແຫຼະ ເມືອກໍບໍ່ເຫັນໃຜຢູ່ເຮືອນ ກໍຈະເປັນກັ້ນໃຈນີ້ແຫຼະ ເຮັດໄດ້ຊະ. ຄົນເຮົາມັນກະ ການເຈັບຕາຍກະເປັນຂອງທຳມະຊາດ ບໍ່ມີໃຜຢາກເກີດເນາະ ແຕ່ວ່າມັນເກີດແລ້ວ ກະຕ້ອງສູ້ຕໍ່ໄປເຮົາ. ເຂັ້ມແຂງ. ບໍ່ວ່າຄອບຄົວໃຜດອກ ມັນເປັນແບບນີ້ ເຮົາກະ ນີ້ເຮົາກະ ໂອ້ ໄກອີ່ຫຼີ ພີ່ນ້ອງທາງອັນນ່າ ຫຼວງພະບາງເພິ່ນກະ ທາງພີ່ນ້ອງແຖວບ້ານຫັ້ນແຫຼະ ເພິ່ນວ່າບໍ່ຕ້ອງເມືອກະໄດ້ເນາະ ເພາະວ່າເພິ່ນອີ່ຕົນເດ້ ເຮົາເມືອກະຄືວ່າແຫຼະ ບໍ່ທັນ. ຄັນຢູ່ວຽງນີ້ກະໄຄແດ່ ເຮົາເມືອແລ້ວກະທັນ ເຮົາເມືອ ເພາະວ່າມັນຢູ່ວຽງໃກ້ໆນີ້ ຂີ່ລົດມື້ໜຶ່ງກະຮອດ ອັນນີ້ສອງມື້ກະຍັງບໍ່ຮອດນີ້. ຄັນວ່າມີລົດສ່ວນຕົວກະຮອດເນາະ ຮອດແລ້ວ ມີລົດສ່ວນຕົວກະຮອດແຕ່ມື້ວານນີ້ແຫຼະ. ແຕ່ນີ້ເຮົາຈ້າງລົດມັນກະຊ້ານຳແດ່ ຊ້າການໄປການມາແດ່ ຈອດຕະຫຼອດ. ນີ້ເຮົາຕໍ່ລົດອີກ ຕໍ່ໆ ສາມສີ່ຕໍ່ລົດ ແລ້ວກະຕອນນີ້ກະຄືເກົ່າ ຍັງບໍ່ມີອັນນັ້ນ ບໍ່ມີລົດຊິກັບ ຕ້ອງໄດ້ນອນອີກ. ມື້ອື່ນນີ້ກະ 11 ໂມງ 11 ໂມງລົດອອກ 11 ບໍ່ ຫຼືວ່າ 2 ໂມງ 2 ໂມງເນາະ. ຈັກບໍ່ໄດ້ຮູ້ຫຍັງພີ່ນ້ອງ ຮູ້ແຕ່ຢາກຫຼິ້ນບໍ່ລູກ ບໍ່ ຈະເປະ ຈະເປະບໍ່? ອ້າວ ເປີດພາບອີກ ບາດນີ້ກະ ໂອ້ ແຈ້ງແລ້ວພີ່ນ້ອງ. ຕອນນີ້ກະກຳລັງຊິເດີນທາງອີກ ຢາກຂີ່ທົ່ງອີກ. ໂອ້ ຢູ່ນີ້ກະມີພີ່ນ້ອງເອີຍ. ເອົາລົດເດີ ພຸ້ນລົດໃຫຍ່ເພິ່ນ. ສະບາຍດີນາງ ສະບາຍດີເດີປ້າລຸງວ່າ ສະບາຍດີເດີວ່າ. ໄປບ້ານຫ້ວຍນາ ໄປ ກະຊິພາເລາະຕະຫຼາດກ່ອນພີ່ນ້ອງ ເລາະຕະຫຼາດແຖວ ຍັງບໍ່ເຄີຍໄປບໍ່? ບໍ່ຮູ້ຊ້ຳຈັກຢູ່ໃສ. ພຸ້ນ ຢູ່ພຸ້ນແຫຼະຕະຫຼາດ ໄປແລ້ວເທື່ອໜຶ່ງ. ເບິ່ງລົດແຖວບ້ານເຮົາ ເຂົາມັກໄປເດ້. ພຸ້ນ ລົດໂຕນັ້ນກະລົດມາແຕ່ໄຊຍະເນາະ ມາເຮັດວຽກຢູ່ແຖວນີ້ ລົດສວນລົດຫຍັງເນາະ. ໂອ້ ໂອ້ ນຸດດາກະໄດ້ ເຫັນລົດຟອດແລ້ວນຸດດາ. ຫຍັງ? ນ້ຳມັນບໍ່ມີແລ້ວນະ. ບໍ່ມີນ້ຳມັນ? ແມ່ນ ເຂົາປະກາດແລ້ວ ບໍ່ມີແລ້ວນ້ຳມັນ. ວ່າໂທ້ ບໍ່ເຫັນໃນເຟສ. ແມ່ນຢູ່ ເຫັນຢູ່ ເບິ່ງ ປາ ພິລຶກແທ້ ເຮົາຊິບໍ່ຍາກ ເຮົາຢູ່ຫວຽດກະມີເຮົາ. ວ່າເຂົາເຈົ້າຊື້ນ້ຳມັນລຽນເປັນແຖວເລີຍພີ່ນ້ອງ. ເບິ່ງເຂົາເຈົ້າຊື້ນ້ຳມັນລຽນເປັນແຖວເລີຍເນາະ. ໂອ້ຍ ຊິໝົດແລ້ວນ້ຳມັນ. ໂອ້ ສະເພາະດອກ ສະເພາະເລື່ອນເປັນແຖວຢູ່ນີ້ ວ່າໂທ້ພີ່ນ້ອງ ບໍ່ມີນ້ຳມັນແລ້ວ. ດາວ ເບິ່ງແຕ່ເພິ່ນເລື່ອນເປັນແຖວຢູ່ນະ ເປັນຄິວເລີຍ ບໍ່ມີນ້ຳມັນເນາະ. ໄປ ເອົາ ສະບາຍດີເດີເນາະ ສະບາຍດີຍາມເຊົ້າໆ ພີ່ນ້ອງເອີຍ. ນີ້ກະຖ້າລົດຢູ່ ແຕ່ວ່າຍັງບໍ່ມາພຸ້ນແຫຼະ ປະມານຢູ່ຈັກໂມງກໍລົດມາ 11 ບໍ່ ຫຼືວ່າ 12 ບໍ່? 2 ໂມງ. 2 ໂມງບໍ່? ຄືວ່າເຮົາມາ ເຮົາເມືອຕອນຄືວ່າ 11 ບໍ່? ບໍ່ ຕອນ ເອົ້າ ມັນອອກແຕ່ຫຼວງພະບາງເດ້. ອັນນີ້ 2 ໂມງ. ແມ່ນແລ້ວເນາະ. ຮອດນີ້ກໍປະມານ 2 ໂມງ. ໂດຍ ໂອ້ ແບບນີ້ແຫຼະສິ່ງທີ່ເຮົາແບບວ່າເມືອມັນຍາກ ຍາກນຳລົດ ຍັງນີ້ຢູ່ນີ້. ອ້າວ ນ້ຳມັນກໍບໍ່ມີແລ້ວ ດຽວນີ້ເພິ່ນກະເລື່ອນເປັນແຖວຢູ່ຊື້ນ້ຳມັນ. ເຂົາເຫັນຢູ່. ໃຜ? ຜູ້ນັ້ນຈັກລາວຊິເມືອບ້ານ. ລົດ. ພີ້ແຫຼະຕະຫຼາດດາວ ນີ້ຕະຫຼາດ. ຫັ້ນແຫຼະຕະຫຼາດ. ສະບາຍດີປ້າລຸງລູກ. ໄປ ສະບາຍດີນະ. ໄປ ເອົາ ນົບມື ນົບມື. ສະບາຍດີກ່ອນນະ. ຈັກຊິໄປຫຍັງ ຊິໄປຊື້ຂະໜົມຕະຫຼອດເພິ່ນກໍໄດ້. ເບິ່ງເດີ ເຂົາເຈົ້າລຽນເປັນແຖວຢູ່ໃນນີ້ ຊື້ນ້ຳມັນ. ໂທ້ ພິລຶກແທ້. ໄປບໍ່? ໄປເບິ່ງ ບໍ່ເຄີຍເຫັນ. ບໍ່ເຄີຍເຫັນ. ໂອ້ຍ ປານິນ. ໂອ້ ກົບກໍມີເນາະ. ກົບນີ້ ນີ້ກົບ ປານິນ. ໄປ. ບໍ່ຫຼາຍເນາະ ຕະຫຼາດເນາະ. ວ້າ ໃຫຍ່ແຮງອີ່ຫຼີມາ. ຊື້ໝາກກ້ຽງບໍ່? ເອົາ ຊື້ໄໝ? ໝາກກ້ຽງຢູ່ນີ້ບໍ່ແພງເນາະ. ເຮົາບໍ່ໄດ້ເປີດອັນນີ້ ເປີດແລ້ວ ເປີດແລ້ວ. ໂລໜຶ່ງ 15 ພໍຊື້ຢູ່ໝາກກ້ຽງ. ໄປ ກໍມີແຕ່ຊິຖ້າຢູ່ຄິວລົດພຸ້ນແຫຼະເນາະ. ໄປ ຊິໄປເລາະເບິ່ງຕະຫຼາດກໍບໍ່ມີເນາະ. ບໍ່ມີຕະຫຼາດ ຕະຫຼາດນ້ຳຖ້ວມຊິໄດ້. ໄປ ໄປ ໄປ. ປາໂທ້ ພີ່ນ້ອງ ເລື່ອນເປັນແຖວເລີຍ. ໂອ້ຍ ເຮົາເບິ່ງ ມີແຕ່ເຮົາເບິ່ງຢູ່ໃນເຟສວ່າເລື່ອນເປັນແຖວຊື້ນ້ຳມັນ ຢູ່ໃສເກາະ ເພິ່ນຢູ່ແຖວໃດເກາະ? ນີ້ກໍຄືດຽວນີ້ ເລື່ອນເປັນແຖວຢູ່ຫຼວງພະບາງບໍ່? ອັນນີ້ກໍຫຼວງພະບາງ ບໍ່ມີນ້ຳມັນ. ກິນບໍ່ລູກ? ກິນບໍ່? ບໍ່ແຮງ ເພື່ອຊິຖ້າລົດ. ນີ້ຫາກະ 9 ໂມງ. ປາໂທ້ ຕອນນີ້ກໍຖ້າລົດ ຈັກໂມງພຸ້ນແຫຼະ ຮອດບ້ານກໍຄ່ຳອີກແລ້ວເນາະ ປະມານ 6 ໂມງເນາະ. ໂນດາ ໂນດາ ໂນດາເອີຍ ໂອ້ ກິນໝາກກ້ຽງ. ເອີ້ນປ້າລຸງກິນນຳລູກ. ເອົາ ເອີ້ນປ້າລຸງກິນໝາກກ້ຽງນຳ. ຢາກກິນນ້ຳຮ້ອນໆ ສົ້ມໆ. ໝາກຫຸ່ງສຸກ ເອີ ເຂົາບໍ່ໄດ້ເອົາເລີຍ. ມັນບໍ່ຄືແຖວນີ້ ຄັນແຖວນີ້ບໍ່ອຶດລົດເນາະ. ເຫັນ ບໍ່ອຶດ. ອັນນີ້ແຖວ ຮອດຢູ່ພຸດທິພົງບໍ່ອຶດ. ມັນກາຍນີ້ ຮອດທາງບ້ານຂ້ອຍ ໂອ້ ເຂົາບໍ່ທ່ຽວ ຍ້ອນທາງມັນຍາກ. ເຮົາຄືບໍ່ຂີ່ລົດແຕ່ນີ້ຮອດພຸ້ນ ພູທີ່ເພິ່ງລະ ໃຫ້ເຂົາເຈົ້າມາຮັບອີກ. ເອີ ມັນ ເຂົາບໍ່ມີໃຜໄປຮັບ. ຄັນມີຄົນໄປຮັບຢູ່ນີ້ເຂົາກໍມາຮັບ. ຍາກ ເຮົາບໍ່ມີພີ່ນ້ອງ ເຮົາລວຍເຊີ ແມ່ນມີພີ່ນ້ອງຫຼາຍ ອັນນີ້ແຮງທຸກແຮງບໍ່ມີພີ່ນ້ອງ ຍັງເຂົາບໍ່ຢາກເບິ່ງ. ພຸ້ນ ເດີນເປັນແຖວພີ່ນ້ອງ. ໂອ້ ຊ່ຳເຂົາເຈົ້າຂາຍຫຍັງນີ້ແຫຼະ. ປາໂທ້ ເຮົາ ພຸ້ນ ຕ້ອງມີກະຕຸກພຸ້ນ ພຸ້ນ ລົດຄັນ ລົດວີໂກ້ຕົວນັ້ນແຮງກະຕິກ ປາ ກະຕຸກເຕັມຢູ່ເນາະ. ເຮົາເຮັດແນວໃດເຮົາບາດນີ້ ຊິໄດ້ເມືອບໍ່? ບໍ່ໄດ້ເມືອ ຢູ່ເຊໂປນແຫຼະ. ລົດບໍ່ມີນ້ຳມັນເດ້ຊະ. ເບິ່ງເຂົາເຈົ້າຊື້ປະໄວ້ພຸ້ນ ເອົາກະຕຸກຄັກແນ່ ຄືວ່າເຮົາຊິຕັກນ້ຳນີ້ແຫຼະພີ່ນ້ອງ. ພຸ້ນ ອ້າວ ພຸ້ນ ໂທ້ ບໍ່ ເມົາເລີຍ ແມ່ຄ້າໂຕຂາຍນ້ຳມັນນີ້ເມົາເລີຍ ເພາະວ່າຫຼາຍຄົນເດ້ໄປຊື້ ຈົນວ່າ ໃຜກະດູດເອງໝົດ. ໂອ້ ໄປມາ ມາໂທ້ ໂອ້ຍ. ຊິໄດ້ໄປບໍ່? ອັນນີ້ແຫຼະສິ່ງທີ່ວ່ານັ້ນມັນແພງເຫັນ ຄ່າລົດຄ່າຫຍັງມັນແພງ ເພາະວ່າບໍ່ມີນ້ຳມັນນະ ເຂົາເຈົ້າ ແຮງກະຕິກແລ້ວ ຄັນເມືອນີ້ ໂອ້ ຍັງບໍ່ມີເງິນແຮງເພີ່ມ. ປ້າ ເບິ່ງໝາກໝີ່ນີ້ດາວ ປ້າ ດົກແຮງອີ່ຫຼີ. ຈະເອ ໂດຍ ພຸ້ນ ໂອ້ ໃຜກະຊື້ປະໄວ້ເນາະ. ເອົາ ກະສຳລັບຄລິບນີ້ກະຊິຂໍໂຕລ່ຳລາພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນເນາະ. ຖ້າຕິດຕາມຄລິບຕອນຕໍ່ໄປພີ່ນ້ອງເອີຍ ກະຊິຮອດບ້ານແລ້ວບໍ່ມື້ນີ້ເນາະ ເພາະວ່າຕອນນີ້ 10 ໂມງແລ້ວກະຍັງບໍ່ມີລົດເນາະ. ເອົາ ກະຊິຂໍຄຳວ່າສະບາຍດີເດີນະ. ສະບາຍດີ.